ຈັ່ງໃດ ອໍເດີນີ້ ຄູນເງິນ. ໂອເຄ ຂາຍເດີ ຂາຍ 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 ຖ້າມັນຂຶ້ນຂຽວນີ້ ຂ້ອຍຈະຂາຍເລີຍ ຂາຍເດີ. ດຽວວ່າເຊົາບໍ່ເຊົາຊະເນາະ. ອໍເດີນີ້ນ້ອງສວນເດີອາຈານ ນ້ອງສວນເດີ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ມາ ມາລຸ້ນມາເຊຍນຳກັນເດີ ລົງມາຍາວໄດ໋ ອໍເດີນີ້. ອໍເດີນີ້ນ້ອງກຳລັງໃຈຢູ່ອາຈານ ມັນລຸ້ນໄດ້ນະ. ດຽວວ່າອາຈານຊິເຊົາບໍ່ເຊົາຈັກເທື່ອເນາະ. ມັນບໍ່ວິນເດ້ ກໍເລີຍຕ້ອງຄູນເງິນໃຫ້ມັນວິນກ່ອນຈັກໄມ້ໜຶ່ງ ຈັ່ງຊິເຊົາຫັ້ນນະ. ມາ ອໍເດີນີ້ເຮົາຊິໄດ້ເຊົາຕາມແຜນແລ້ວນີ້. ເຮົາກໍເຮັດອັນນັ້ນແຫຼະ. ໂອເຄ ເຮັດໄປເຮັດມາເບິດຊ້ຳ. ເຮັດໄປເຮັດມາເບິດຊ້ຳເນາະ. ກຣາຟທີ່ຜ່ານມາມັນເຄີຍເປັນລັກສະນະແບບນີ້ ເຮົາກະ ໂອເຄ ອອກອໍເດີໄປ. ຫຼັກໆ ກະຍັງເນາະ ຍັງບໍ່ທັນໄດ້ອອກຈາກອໍເດີເດີເນາະ. ນ້ອງເດ້ ມັນກິນໜັກກວ່າອອນອາຈານ ນ້ອງຂາຍນະ. ໂອເຄ ຈັດໄປ ໝັ້ນໃຈລະ ອອກອໍເດີກ່ອນເລີຍເດີທຸກຄົນເດີ. ມາ ທຸກຄົນເນາະ ຕັດສິນໃຈແລ້ວ ຮອບນີ້ດຽວຂ້ອຍຈະ ມາຟັງສຽງການອາຈານ ນອນໄດ້ບໍ່ໄດ້ນະ. ແມ່ນຫວາ? ໂອ້ ແມ່ນ ມາຟັງສຽງກັນ. ມາ ດຽວຂ້ອຍຈະເທຣດກຣາຟຂອງທອງຄຳເດີທຸກຄົນເດີເນາະ. ເທຣດກຣາຟຂອງທອງຄຳເດີ. ໂອເຄ ມາ ໂອເຄ ໄດ້ແລ້ວ. ສຳລັບທຸກຄົນທີ່ເຂົ້າມາຮ່ວມເດີທຸກຄົນເດີ ຂ້ອຍກະເນັ້ນຢ້ຳຢູ່ເປັນປະຈຳເນາະ ທຸກໆຮອບ ທຸກໆມີດຕິ້ງເນາະ ກະແນ່ນອນ. ອາຈານຖືມາຈັກປີແລ້ວນະ? 4 ປີແລ້ວເນາະ 4 ປີ. ໂອ້ ຕຶງແທ້. 4 ປີປາຍແລ້ວ. ໂອເຄ ມາ ດຽວຂ້ອຍມາເລີ່ມວິເຄາະກຣາຟກ່ອນ. ນ້ອງຖືມາແຄ່ 1 ປີນະອາຈານ ປີ. ສຶກສາໄປ ສຶກສາໄປ ສຶກສາໄປກ່ອນ. ໂອເຄ. ມາ ດຽວມາເລີ່ມເລີຍເນາະ. ປິດໄມກ່ອນກໍໄດ້ເນາະ. ມາ ດຽວຂ້ອຍຈະເລີ່ມອະທິບາຍໃຫ້ທີມງານກ່ອນ. ໂອເຄ ທຸກຄົນເນາະ ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ໃຜທີ່ມີງົບເດີເນາະ ຢາກເທຣດຕາມກະຕາມໄດ້ສ່ວນໄດ້ເດີເນາະ ວິເຄາະໄປນຳກັນເນາະ. ແຕ່ວ່າໃຜທີ່ຢາກເທຣດຕາມຂ້ອຍກະຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ບໍລິຫານທຶນຂອງຕົນເອງໃຫ້ເປັນເນາະ. ມີງົບນ້ອຍ ເຮົາຄວນທີ່ຈະເດີນໄມ້ລະເທົ່າໃດທຳອິດເນາະ ເພື່ອໃນການຄູນເງິນເນາະ. ມັນບໍ່ມີຄຳວ່າ 100% ຢູ່ແລ້ວເນາະ. ຖ້າงั้ນເຮົາກໍຕ້ອງບໍລິຫານທຶນໃຫ້ເປັນເນາະ. ມາ ສຳລັບຮອບນີ້ທຸກຄົນເນາະ ຂ້ອຍຈະເດີນໄມ້ລະ 15 ຫຼຽນເດີ. ຜ່ານແລ້ວຈະຄູນເປັນ 30. 5 ວິເດີອາຈານ 5 ວິ. ໂອເຄ ຕາມໄດ້ສ່ວນໄດ້ທຸກຄົນເນາະ ຕາມໄດ້ສ່ວນໄດ້. ມາ ດຽວມາວິເຄາະເບິ່ງນຳກັນ. ໂຕນີ້ມັນກະເປັນແນວໂນ້ມຂາລົງເນາະ. ອໍເດີນີ້ຈະເປັນອໍເດີແລກທຸກຄົນເນາະ. ມາ ໂອເຄ ຕາມທີ່ເບິ່ງໂຊນນີ້ເນາະ ປຶບ. ໂອເຄ ທຸກຄົນເນາະ ອໍເດີນີ້ເດີ ດຽວຂ້ອຍຈະຂໍຕາມຊື້ໄປກ່ອນບາດໜຶ່ງ. ມາ ຈະຊື້ໄປກ່ອນເນາະ. ສາເຫດທີ່ວ່າຊື້ເດີທຸກຄົນເດີເນາະ ຖ້າວ່າເຮົາເບິ່ງແນວໂນ້ມນີ້ ມັນກະເປັນຂາລົງ ແຕ່ວ່າມັນ ແທ່ງທຽນແດງມັນບໍ່ກໍ່ໂຕເນາະ ມັນມີໂອກາດສະຫຼັບຫຼາຍກວ່າເນາະ. ເບິ່ງຈາກແທ່ງທຽນແດງໂຕນີ້ທີ່ມັນລົງມາຍາວເນາະ ແລ້ວກະພັກໂຕເປັນຂຽວ ແລ້ວກະລົງມາແດງຈັ່ງຊີ້. ໂອເຄ ງາມເລີຍ ອໍເດີແລກ. ຈັ່ງໃດລູກ ອໍເດີແລກແຮງໝານບໍ່? ໂອ້ ວິນເລີຍ ປັບເງິນໄວ້ຖ້າເລີຍທຸກຄົນເນາະ. ຈັ່ງໃດກະວິນແຫຼະ ອໍເດີແລກເຮົານີ້. ຕຶງແທ້ອາຈານ. ເທັກນິກອາຈານນະ ມັນຢາກເກີນຫັ້ນນະ. ໂອ້ ວິນໄປ ມັນເກີນໄປພຸ້ນນະ. ອໍເດີແລກ. ມາ ໄປກັນຕໍ່ທຸກຄົນເນາະ ຕາມໄດ້ສ່ວນໄດ້ເດີ ວິເຄາະໄປນຳກັນ. ໂອເຄ ມາເບິ່ງນຳກັນເດີ. ຖ້າສົມມຸດວ່າແທ່ງທຽນລໍຖ້າໂຕນີ້ເດີ ມັນເປັນຂຽວເນາະ ມັນເປັນຂຽວທີ່ມີລັກສະນະທີ່ຍາວໜ້ອຍໜຶ່ງນີ້ ເຮົາຈະຂາຍເນາະ. ລົງມາແດງບາດ. ໂອເຄ ຕາມຂາຍມາ ຕາມຂາຍເດີ ອໍເດີນີ້. ສ່ຽງຢູ່ໜ້ອຍໜຶ່ງເນາະທຸກຄົນເນາະ ສ່ຽງຢູ່ ຢ້ານມັນສະຫຼັບຂຶ້ນໄປເນາະ. ແຕ່ສາເຫດທີ່ວ່າຕາມຂາຍກະຄືແນ່ນອນເນາະ ເສັ້ນໂຕນີ້ມັນກະຍັງຕັດ ແລ້ວກະລົງຂະໜານ ກະລົງມາຈັ່ງຊີ້ ມີໂອກາດລົງມາແດງຕໍ່ອີກໄດ້ເນາະ. ຢ່າຟ້າວຂຶ້ນແມ ມາລຸ້ນມານຳກັນທຸກຄົນ ອໍເດີນີ້ວ່າມັນຈະລົງມາແດງໃຫ້ເຮົາໄດ້ບໍ່? ໂອ້ ຈັ່ງໃດເນາະບາດນີ້ນະ. ໂອ້ ໂອເຄ ໄດ້ນະ ໄດ້ນະ ປຶບ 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 ນິ່ງກິບເລີຍ. ໂອ້ຍ ທຸກຄົນເນາະ ໜ້ອຍດຽວ. ໂອ້ ຄິດວ່າຊິລົງມາແລ້ວມື້ກີ້ນີ້ເນາະ. ເອີຍ ມັນຄ້າງຢູ່ຫັ້ນກ່ອນ ເຫັນບໍ່ ເຫັນບໍ່? ໂອ້ຍ ລົງມາເສີຍບາດນີ້. ໂອ້ ເສຍດາຍເວີຍ ອໍເດີມື້ກີ້ນີ້ ຄິດວ່າຊິລົງມາໄດ້. ໂອເຄ ທຸກຄົນເນາະ ມາ ບໍ່ເປັນຫຍັງ ປັບເງິນກ່ອນ ປັບເງິນ 30. ໂອເຄ ອໍເດີນີ້ ໂອ້ ແຮງຂາຍມາຫຼາຍຈັ່ງຊີ້ ຕາມຂາຍເດີ ຕາມຂາຍເດີ. ອໍເດີນີ້ ແຮງຂາຍເທລົງມາຈັ່ງຊີ້ ເຮົາຈະຕາມໄປກ່ອນເດີ ເຮົາຈະຕາມໄປກ່ອນ. ມາ ອຸ້ຍ ຄືຂຶ້ນແຮງແທ້ລູກ. ມາລຸ້ນໄປນຳກັນທຸກຄົນເນາະ. ຖ້າວ່າແທ່ງທຽນແດງໂຕນີ້ເນາະ ເຫັນບໍ່? ຄືມັນຈະລົງມາຍາວຄືກັບແທ່ງນີ້ ແຕ່ວ່າມັນຈະມີໂອກາດລົງມາສອງແທ່ງໄດ້ເນາະ. ແຮງຂາຍມາຫຼາຍຈັ່ງຊີ້. ໂອ້ ຈັ່ງໃດ ອ້າວ ຊິສະຫຼັບ ມັນລົງນະອາຈານ ນ້ອງໄປຄືເດີອາຈານ ນ້ອງຊື່ນະ. ໂອ້ ແມ່ນວ່ະ ບໍ່ໄດ້ ລົງມາຕໍ່ແລ້ວອາຈານ. ໂອ້ ພາດໄປສອງໄມ້ແລ້ວເນາະ ສະແດງວ່າບໍ່ໄດ້ທຸກຄົນເນາະ ເປັນແທ່ງທຽນສະຫຼັບຊີ້ເນາະ. ໂອເຄ ບໍ່ເປັນຫຍັງເນາະ ມາ ປັບເງິນໄປຕໍ່. ໂອ້ ສະແດງວ່າເປັນແທ່ງທຽນສະຫຼັບສ່ວນໃຫຍ່ເດີທຸກຄົນເດີເນາະ. ໂອເຄ ບໍລິຫານທຶນດີໆເນາະ ດຽວລໍຈັງຫວະດີໆ. ອໍເດີນີ້ ໂອເຄ ຜ່ານກ່ອນເດີທຸກຄົນເດີ ລໍຖ້າແປັບໜຶ່ງເນາະ. ອໍເດີນີ້ນີ້ ທີ່ຈິງແລ້ວເນາະ ຂ້ອຍຢາກຕາມຂາຍອີກເດີ ທີ່ຈິງແລ້ວຂ້ອຍຢາກຕາມຂາຍອີກ ແຕ່ວ່າມັນກະສະຫຼັບມາຫຼາຍໄມ້ແລ້ວເນາະ ເບິ່ງກ່ອນ. ໄປເດີອາຈານ ບໍ່ອອກຫຼາຍນະ. ໂອເຄ ອໍເດີນີ້ກັບ ມາ ໝັ້ນໃຈກະເອົາກ່ອນເລີຍທຸກຄົນເນາະ. ມາ ດຽວເອົາເນັດວອລຸ່ມອອກມາ ອຶບ ໂອເຄ. ໂອ້ ໜ້າຈະໄດ້ຜົນເນາະ ເນັດວອລຸ່ມໄດ້ຜົນເນາະທຸກຄົນເນາະ ເນັດວອລຸ່ມໄດ້ຜົນເດີ. ໂອເຄ ໂອ້ ສະຫຼັບມາເນາະ ໜຶ່ງ ສອງ ສາມ ສີ່ ຫ້າ ລົງມາແດງ ອໍເດີນີ້ ໂອເຄ ທຸກຄົນເນາະ. ໂອ້ ໄມ້ທີສາມເນາະ ໄມ້ທີສາມລົງມາແດງເນາະ. ທີ່ຈິງແລ້ວ ໂອ້ ເຮົາຕາມຂາຍລົງມານີ້ງາມເລີຍໄດ໋ເນາະ ຕາມກໍຕ້ອງຕາມໃຫ້ສຸດທຸກຄົນເນາະ ຖ້າວ່າເຮົາຢຸດລະ ໂອ້ ເສຍດາຍເນາະ. ມາ ໂອເຄ ອໍເດີນີ້ 60 ຫຼຽນເນາະ 15 ແລ້ວກໍ 30 ແລ້ວກໍ 60 ຄູນເງິນຕາມແຜນ. ໂອເຄ ອໍເດີນີ້ຕາມຂາຍເດີ ຂາຍເລີຍບາດນີ້. ມາ ຂຶ້ນໄປຂຽວລັກສະນະແບບນີ້ ຕ້ອງສະຫຼັບລົງມາແດງໄດ້. ສວນເດີອາຈານ ສວນເດີ. ຕາມໄດ້ສວນໄດ້ທຸກຄົນເນາະ ບໍ່ວ່າກັນເນາະ ໝັ້ນໃຈ ໝັ້ນໃຈໃນການວິເຄາະຂອງຕົວເອງ ຕາມໄດ້ສວນໄດ້. ຫຼັກໆ ກໍໝັ້ນໃຈກັບສວນເດີອາຈານ. ໂອເຄ ຫຼັກໆກໍໃຫ້ໝັ້ນໃຈໃນຕົນເອງແຫຼະ ເປັນສິ່ງທີ່ດີເນາະ. ເງິນຂອງເຮົານີ້ ເຮົາຕັດສິນໃຈດ້ວຍຕົນເອງເລີຍເນາະ ໄດ້ເສຍກໍບໍ່ເປັນຫຍັງເນາະ. ມາ ມາລຸ້ນມານຳກັນ. ໂອເຄ ຈັ່ງໃດລູກ? ໂອ້ ສະວິງແຮງແທ້ ປິດແດງງາມໆໄດ້ບໍ່? ໂອເຄ ໄດ້ ໄດ້ແລ້ວ ສວຍ ໂອເຄ ວິນງາມ ມາ ໄປກັນຕໍ່. ຫຼັກໆເນາະທຸກຄົນເນາະ ຖ້າວ່າເຮົາ ຖ້ານອນ ອຸ້ຍ ແຮງຂາຍ ໄດ້ຊື້ມາອີກແລ້ວ ອາຈານຈຸນນະ. ໂອເຄ ມາ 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 ໂອເຄ ໂອເຄ ທຸກຄົນເນາະ ອໍເດີນີ້ປັບເງິນເດີ. ຖ້າວ່າມັນຍັງເປັນລັກສະນະແບບນີ້ເດີທຸກຄົນເດີ ຕາມຊື້ເດີ ມາ ຕາມຊື້ບາດໜຶ່ງເນາະ ມັນລົງມາແດງຍາວຫັ້ນນະ ຢ້ານມັນພັກໂຕຄືແທ່ງນີ້. ແມ່ນໆ ຈະ ມັນກຳລັງພັກໂຕນະຈະ. ມາລຸ້ນເບິ່ງນຳກັນເນາະ ເພາະວ່າແທ່ງນີ້ກໍຈົ່ງໄຊໄວ້ແດ່ເນາະ ຈົ່ງໄຊໄວ້ແດ່. ຖ້າວ່າມັນປິດເຕັມນີ້ ມີໂອກາດຂຶ້ນຂຽວງາມໆເລີຍ ອໍເດີນີ້. ມາລຸ້ນເບິ່ງນຳກັນ ເຫັນບໍ່ ເຫັນບໍ່ ເຫັນບໍ່ເນາະ ມັນຍັງຈົ່ງໄຊໄວ້ເນາະ. ໂອ້ ບາດນີ້ ຄືລົງມາແດງຍາວແທ້ລະບາດນີ້. ອໍເດີນີ້ຕາມເນັດວອລຸ່ມໄປເນາະ ເສັ້ນເນັດວອລຸ່ມຊີ້ລົງມາ ປາດໂທ້ ມັນບໍ່ແມ່ນລະຕິນີ້. ໂອ້ໂຫ ປາດ ລົງມາຍາວແທ້ ຍາວເກີນເນາະ. ໂອ້ ໂອເຄເນາະທຸກຄົນເນາະ ເບິ່ງ ສັງເກດເບິ່ງແນວໂນ້ມດີໆເດີເນາະ. ສອງເສັ້ນໂຕນີ້ກະຍັງຂະໜານກັນລົງມາ. ສາເຫດທີ່ວ່າຂ້ອຍກົດຊື້ມື້ກີ້ນີ້ເດີ ຂ້ອຍເບິ່ງຕາມເນັດວອລຸ່ມເນາະ ເຫັນເນັດວອລຸ່ມມັນຊີ້ລົງມາ ກໍເລີຍລອງເບິ່ງເນາະ. ໂອເຄ ບໍ່ເປັນຫຍັງເນາະ. ໂອ້ ປັບເງິນເດີ ອໍເດີນີ້ຄູນເງິນຂຶ້ນໄປ. ມາ ອໍເດີນີ້ເດີ ຕາມຂາຍເດີທຸກຄົນເດີ ຕາມຂາຍເດີ. ໂອເຄ ມາ ໃຫ້ເປີດໄມ ມີສຽງລົບກວນໜ້ອຍໜຶ່ງ ທຸກຄົນປິດໄມໃຫ້ແດ່ເດີເນາະ ປິດໄມໃຫ້ກ່ອນກໍໄດ້. ໂອເຄ ມາ ດຽວມາລຸ້ນມານຳກັນ. ໂອ້ ງາມໆເລີຍທຸກຄົນ ອໍເດີນີ້ເປັນແທ່ງທຽນຊັດເຈນແບບນີ້ລະຂ້ອຍມັກເນາະ ມັນວິເຄາະງ່າຍ ຊັດເຈນ. ມາ ໂອ້ ງາມໆເລີຍເນາະ ຕາມເນັດວອລຸ່ມໄປ ແນວໂນ້ມຂາລົງເນາະ. ສ່ວນຫຼາຍເດີທຸກຄົນເດີເນາະ ແນວໂນ້ມຂາລົງມັນຂຶ້ນມາຂຽວສູງຈັ່ງຊີ້ນີ້ ເຮົາຈະຕາມຂາຍເລີຍເດີເນາະ ຢ່າຟ້າວຕາມຊື້ເນາະ. ໂອ້ ດຽວນີ້ບໍ່ມີທີ່ວ່າແລ້ວຈ້ະ. ໂອ້ຍ ວິນງາມໆແລ້ວເນາະ ສວຍ. ໄປກັນຕໍ່ ເດ້ ກຳໄລມາຮອດ 39 ຫຼຽນແລ້ວເດ້ ໃກ້ຊິຮອດ 10% ແລ້ວເດ້ເນາະ. ພາດແດ່ວິນແດ່ ແຕ່ວ່າເຮົາກະເດີນເງິນໃຫ້ເປັນທຸກຄົນເນາະ. ໂອເຄ ໄປກັນຕໍ່ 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 ອີກຈັກໜ້ອຍ ອີກຈັກໜ້ອຍ. ໂອເຄ ໂອ້ ລົງມາແຮງແທ້ ໂອ້ ສະວິງແຮງແທ້ບາດນີ້. ໂອເຄ ອໍເດີນີ້ຕາມຊື້ບາດໜຶ່ງ ມາ ຖ້າວ່າແທ່ງທຽນນີ້ເປັນແດງຈະລອງຕາມຊື້ເບິ່ງ. ເອົ້າ ໂອ້ ມັນຂຶ້ນ ດິ້ງຂຶ້ນໄວແທ້. ໂອ້ ບໍ່ໄດ້ຕິຈັ່ງຊີ້ ຕົກໃຈເລີຍ. ໂອ້ຍ ຂຶ້ນໄປກ່ອນເນາະທຸກຄົນເນາະ. ໂອ້ ຄິດວ່າຊິເປັນແດງ ບໍ່ເປັນຫຍັງ ຈວດຂຶ້ນໄປຕອນທ້າຍ ມັນມີໂອກາດຄືໄດ້ນະຈະ. ຈັ່ງວ່າແຫຼະເດີ ອໍເດີນີ້ ມາ ມາລຸ້ນມານຳກັນ. ມັນຊິຂຶ້ນໄດ້ບໍ່? ແມ່ນໆ. ຂຶ້ນໄດ້ ຂຶ້ນໄດ້ ຂຶ້ນໄດ້. ໂອ້ຍ ຜິດແຜນເລີຍ. ໂອ້ ຄັນວ່າມັນຂຶ້ນໄວນີ້ ໂອ້ໂຫ ຮຽບຮ້ອຍ. ຄືເລີຍນະ ນຶກບິດດິກຄືເລີຍນະ. ບໍ່ຂຶ້ນເລີຍ ເຫັນບໍ່? ທີ່ຈິງແລ້ວຂ້ອຍຕາມເນັດວອລຸມໄປເນາະ ເພາະວ່າເນັດວອລຸມຊີ້ລົງມາເນາະ ແຕ່ວ່າ 2 ວິສຸດທ້າຍມັນຂຶ້ນຂຽວເນາະ. ໂອ້ຍ ຖ້າຂຶ້ນຂຽວມາຈັ່ງຊີ້ນີ້ ເຮົາກໍຕາມຂາຍອີກແລ້ວແຫຼະເນາະ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ມາ ປັບເງິນເນາະ ຍັງເປັນໄຊເວເນາະ ຍັງສະຫຼັບຢູ່. ໂອເຄ ມາ ອໍເດີນີ້. ໂອເຄ ອໍເດີນີ້ເດີ ຕາມຂາຍ. ລໍເບິ່ງດູ ອໍເດີນີ້ ເນັດວອລຸມຊີ້ຂຶ້ນໜ້ອຍໜຶ່ງ. ເສັ້ນເນັດວອລຸມນີ້ຊີ້ຂຶ້ນໜ້ອຍໜຶ່ງເດີທຸກຄົນເດີເນາະ. ເຫັນບໍ່? ມັນຊີ້ຂຶ້ນໜ້ອຍດຽວເນາະ. ມາ ບໍ່ຊັດເຈນປານໃດ ອໍເດີນີ້ບໍ່ຊັດເຈນປານໃດ ແຕ່ວ່າແນວໂນ້ມຂາລົງຈັ່ງຊີ້ ມີໂອກາດລົງມາຕໍ່ ມີໂອກາດລົງມາຕໍ່ໄດ້ຢູ່. ສວຍ ສວຍງາມຫຼາຍ ສວຍງາມຫຼາຍ. ຫຼັກໆເດີທຸກຄົນເດີເນາະ ເຫັນບໍ່? Moving Average Double ເນາະ ສອງເສັ້ນໂຕນີ້ຍັງຂະໜານກັນລົງມານີ້ ເຮົາຕາມຂາຍຢ່າງດຽວເລີຍເດີທຸກຄົນເດີ. ແນະນຳໃຫ້ຕາມຂາຍຢ່າງດຽວ ເຖິງແມ່ນວ່າມັນຈະເປັນຂຽວແດ່ ແຕ່ຫຼັກໆມັນຈະມີແດງຫຼາຍກວ່າເດີ. ເຮົາກະຄູນເງິນເອົາເນາະ ບໍ່ວິນກະຂາຍ ບໍ່ວິນກະຂາຍເນາະ ຈັ່ງໃດມັນກໍຕ້ອງມີແດງມາເນາະ ຖ້າວ່າມັນເປັນແນວໂນ້ມຂາລົງຈັ່ງຊີ້ເນາະ. ໂອເຄ ຮອດ 200 ແລ້ວບໍ່ມື້ນີ້? 203 ຫຼຽນ. ຮອບນີ້ບວກມາ 53. ເອົາອີກໄມ້ໜຶ່ງມາ ຍັງບໍ່ພໍໃຈ ອີກໄມ້ໜຶ່ງ ອີກໄມ້ໜຶ່ງ. ໂອ້ ຜ່ານກ່ອນ ອໍເດີນີ້ບໍ່ຜ່ານທຸກຄົນ. ມາ ຖ້າວິນອີກໄມ້ໜຶ່ງນີ້ ພັກລະ ບໍ່ຕ້ອງເທຣດເຖິງນະ ເທຣດໄດ້ກຳໄລນະ. ຄືຂ້ອຍເອງກໍແບ່ງເທຣດເປັນຮອບເນາະ ຮອບລະ 50 ຮອບລະ 60 ຮອບລະ 100 ເນາະ ຕາມສະຖານະການ. ກາບງາມກໍເທຣດຫຼາຍ ກາບບໍ່ງາມກໍເທຣດໜ້ອຍ. ແຕ່ວ່າຮອບນີ້ຖາມວ່າງາມບໍ່ ກໍໄດ້ຢູ່ໃດ໋ທຸກຄົນເນາະ. ມັນເປັນແທ່ງທຽນທີ່ຊັດເຈນນີ້ເນາະ ຂ້ອຍວິເຄາະງ່າຍຢູ່ ເພາະວ່າແທ່ງທຽນມັນຢາກນ້ອຍເກີນໄປນີ້ ມັນຍາກໂພດເນາະ. ມາ ມື້ນີ້ກໍກຳໄລມາຫຼາຍແລ້ວເດ ເຮົາກໍຕາມແຜນໄວ້ກ່ອນ. ເຫັນບໍ່? ອັດຕາການຊະນະຂອງຂ້ອຍບໍ່ໄດ້ສູງເດີທຸກຄົນເດີເນາະ ອາດຈະພາດແດ່ ວິນແດ່ ເຫັນບໍ່? ອັດຕາການຊະນະ 43 ເປີເຊັນເນາະ ແຕ່ວ່າກຳໄລຮອດ 200 ເນາະ. ນີ້ແຫຼະການບໍລິຫານທຶນຂອງເຮົາສຳຄັນແລ້ວ. ຢ່າງໜ້ອຍກໍຕ້ອງໃຫ້ຄູນໄດ້ເນາະ ຈັກສີ່ຫ້າໄມ້ເປັນການດີ. ຄູນໄດ້ຮອດ 10 ໄມ້ນີ້ແຮ່ງດີເນາະ. ມີງົບຫຼາຍ ແຕ່ວ່າເດີນໃຫ້ເປັນກໍພໍເນາະ. ມາທຸກຄົນເນາະ ອໍເດີນີ້ເດີ ອໍເດີນີ້ນີ້ ໂອເຄ ຈັດຊື້ເລີຍ ອໍເດີນີ້ຈັດຊື້ເລີຍ. ມາ ມີໂອກາດຂຶ້ນໄປຕໍ່ໄດ້ລະບາດນີ້ເນາະ. ມາ ຖ້າວ່າວິນອໍເດີນີ້ເຮົາຈະພັກເນາະ. ເອົາ ມາລຸ້ນມານຳກັນ. ແຕ່ວ່າມັນເປັນຂຽວເນາະ ມັນເປັນຂຽວ ເຫັນບໍ່ ໂຕນີ້? ມັນຍັງບໍ່ກັບໂຕເທື່ອ ຍັງບໍ່ກັບໂຕເທື່ອ. ມາ ຕາມຊື້ຂຶ້ນໄປ ອໍເດີນີ້ ເຫັນບໍ່? ເປັນແທ່ງທຽນນ້ອຍແລ້ວເນາະ ບາດນີ້ເນາະ ນ້ອຍໂພດ. ອໍເດີນີ້ເທຣດສະຫຼັບບໍ່ແມ່ນອາຈານ? ຈັ່ງວ່າເນາະ. ຈັ່ງໃດລູກ? ປຶບ ປຶບ ໂອ້ ບໍ່ຂຶ້ນ. ນ້ອງວິນເດີອາຈານ ນ້ອງວິນ. ເຮີ້ຍ ເສຍດາຍ. ນ້ອງໄດ້ເດີອາຈານ. ໂອເຄ ຍິນດີນຳ. ມາ ທີ່ຈິງແລ້ວເນາະ ຄືອໍເດີນີ້ເນາະ ເຫັນມັນແດງປຶບປັບປຶບປັບແນວນີ້ເນາະ ຄິດວ່າມັນຊິເປັນແດງເນາະ. ຖ້າວ່າມັນເປັນແດງນີ້ ໂອ້ ໂອ້ ຂຽວງາມເລີຍ. ໂອ້ ສະແດງວ່າມື້ນີ້ນີ້ມັນມັກຂາຍເດ້ ເຮົາຊື້ນີ້ມັກທີ່ຈະພາດເດ້ທຸກຄົນເນາະ. ໂອເຄ ອໍເດີນີ້ມາ ຕາມຂາຍເລີຍທຸກຄົນເນາະ ຕາມຂາຍເລີຍ. ຂຶ້ນມາຂຽວສູງຈັ່ງຊີ້ ຕາມເທັກນິກເນັດວອລຸມມາ. ຈັ່ງໃດ ອໍເດີນີ້? ຂໍຊື້ບາດໜຶ່ງເດີອາຈານ. ໂອເຄ ມາ ມາລຸ້ນມານຳກັນ. ໃຜຊື້ກະເຊຍໃຫ້ມັນຂຶ້ນ ໃຜຂາຍກະເຊຍໃຫ້ມັນລົງ. ເອົາແລ້ວ. ໂອ້ ຄືຂຶ້ນສູງແລ້ວເນາະບາດນີ້. ໂອ້ ຕຶງນະອາຈານ. ໂອ້ ສຸດຍອດ ສຸດຍອດ ສຸດຍອດ. ສອງໄມ້ນະ. ໂຕ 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 ໂຕ. ໂອ້ ຄິດວ່າຊິສະຫຼັບລົງມາໄດ້ ແຕ່ສຸດທ້າຍມັນຈວດຂຶ້ນໄປເລີຍເນາະ. ປຶບ ລົງມາລູກ ນິ່ງກິບ. ໂອ້ ວິນງາມໆ ອາຈານ ວິນງາມໆ. ໂອ້ ວິນງາມໆວ່າ. ໂອ້ ສຸດຍອດ ສຸດຍອດ. ໂອ້ຍ ຂ້ອຍນີ້ອາໄສໃນການຄູນເງິນເອົາຢ່າງດຽວ ຈັ່ງມີກຳໄລມື້ນີ້ເນາະ. ເທຣດກັບວິນແດ່ພາດແດ່ ວິນແດ່ພາດແດ່ເນາະ. ໂອ້ ບໍ່ມີຫຍັງ ບໍ່ມີຫຍັງ. ໂອເຄ ສະແດງວ່າເລີ່ມລະເນາະທຸກຄົນເນາະ. ເລີ່ມໄຊເວ ເລີ່ມກັບໂຕລະເນາະ. ຈັ່ງໃດ ອໍເດີນີ້ ຄູນເງິນ. ໂອເຄ ຂາຍເດີ ຂາຍ ຂາຍ ຂາຍ. ຖ້າມັນຂຶ້ນຂຽວນີ້ ຂ້ອຍຈະຂາຍເລີຍ ຂາຍເດີ. ດຽວວ່າເຊົາບໍ່ເຊົາຊະເນາະ. ຮະ ອໍເດີນີ້ນ້ອງສວນເດີອາຈານ ນ້ອງສວນເດີ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ມາ ມາລຸ້ນມາເຊຍນຳກັນ. ລົງມາຍາວໄດ໋ ອໍເດີນີ້. ອໍເດີນີ້ນ້ອງກຳລັງໃຈຢູ່ອາຈານ ມັນຫຼຸດໄດ້ນະ. ດຽວວ່າອາຈານຊິເຊົາບໍ່ເຊົາຈັກເທື່ອເນາະ. ມັນບໍ່ວິນເດ້ ກໍເລີຍຕ້ອງຄູນເງິນໃຫ້ມັນວິນກ່ອນຈັກໄມ້ໜຶ່ງຈັ່ງຊິເຊົາຫັ້ນນະ. ມາ ອໍເດີນີ້ເຮົາຈະໄດ້ເຊົາຕາມແຜນແລ້ວນີ້. ເຮົາກໍເຮັດອັນນັ້ນແຫຼະ. ໂອເຄ ເຮັດໄປເຮັດມາເບິດຊ້ຳ. ເຮັດໄປເຮັດມາເບິດຊ້ຳ. ໂອ້ ບໍ່ໄດ້ຕິເນາະ ເຫັນບໍ່ ວິນລະໄມ້ໜຶ່ງ. ທີ່ຈິງແລ້ວມັນວິນໄມ້ໜຶ່ງແລ້ວກໍພັກເນາະ ເຫັນບໍ່? ໂອ້ ອາໄສໃນການຄູນເງິນເອົາທຸກຄົນເນາະ. ຂ້ອຍກະເທຣດອັດຕາການຊະນະກະໄດ້ໆເສຍໆປະປົນກັນໄປເນາະ. ກຳໄລ 15 ຫຼຽນ ໂອເຄ. ສຳລັບມື້ນີ້ກະກຳໄລປະມານນີ້ທຸກຄົນເນາະ. ກະຫຼັກໆແລ້ວສັງເກດເບິ່ງແນວໂນ້ມໃຫ້ມັນດີໆເນາະ. ຖ້າວ່າຢາກໃຊ້ອິນດິເຄເຕີໃນການວິເຄາະ ກະຕ້ອງຮູ້ຈັກຈຸດແຂງຈຸດອ່ອນຂອງມັນເນາະ. ຮະ? ຢ້ານບໍ່ອີກໄມ້ໜຶ່ງວະ. ພໍແລ້ວເນາະ ໄມ້ໜຶ່ງແລ້ວຊິມີໄມ້ທີສອງ ໄມ້ທີສອງແລ້ວຊິມີໄມ້ທີສາມ ໄປເລື້ອຍໆເນາະ. ເອົາໄປເອົາມາລະ ມັນຊິລາມເນາະ. ໂອ້ ຜ່ານແລ້ວອາຈານ ດຽວກໍຕິດລົບແລ້ວອາຈານ. ຮະ? ຜ່ານໄດ້ແລ້ວ. ໂອ້ ອາຈານ ຜ່ານໄດ້ແລ້ວ ໄດ້ກຳໄລແລ້ວ. ອໍ ໄດ້ແລ້ວ. ໂອເຄ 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 ໄດ້ກຳໄລແລ້ວກໍພັກເນາະ. ຂ້ອຍເອງກໍບໍ່ໄດ້ເປີດມີດຕິງທຸກມື້ ທຸກມື້ ທຸກມື້ດອກເນາະ ເພາະວ່າຕົວເອງກໍມີເວລາວ່າງໜ້ອຍແດ່ເນາະ. ກະຊິແນະນຳໃຫ້ທີມງານເນາະ ເຂົ້າຮ່ວມໃນມີດຕິງຂອງຫຼາຍໆຄົນ ເຂົ້າໄປເບິ່ງເຂົາເຈົ້າເທຣດໄດ້ບໍ່ ຫຼືວ່າເສຍບໍ່ເນາະ. ຕິດຕາມເນາະທຸກຄົນເນາະ ທາງຊ່ອງຢູທູບເດີ ຊິເອົາຄລິບລົງໃຫ້ເບິ່ງເນາະ. ໂອ້ ຊ່ວງນີ້ກະບໍ່ໄດ້ລົງຫຼາຍມື້ແລ້ວເນາະ. ໂອເຄ ໄມ້ນີ້ ໄມ້ນີ້ຂາຍມີໂອກາດວິນເລີຍອາຈານ. ໄມ້ນີ້ຂາຍວະ ຈັດເລີຍ ຈັດເລີຍ. ລອງວິເຄາະເບິ່ງ. ຕາມແຜນລະ ຕາມແຜນລະ ບໍ່ຢາກນອກແຜນ ດຽວມັນຊິຍາວ. ເທຣດໄປເທຣດມານີ້ ຫ້ວຍເນາະ ໄປເລື້ອຍໆ ບໍ່ເອົາເນາະ. ວິເຄາະວ່າເປັນຂາຍເດ້. ເລີ່ມຕາມຊື້ໄດ້ ຂ້ອຍວ່າເນາະ. ສັງເກດເບິ່ງເສັ້ນສີສົ້ມໂຕນີ້ເດີ ຖ້າເສັ້ນມັນຕັດຂຶ້ນເນາະ ເສັ້ນມັນເລີ່ມກົງ ແລ້ວເຮົາເລີ່ມຕາມຊື້ໄດ້ ມັນຈະກັບໂຕເປັນເທຣນເນາະ. ແຕ່ວ່າຊ່ວງນີ້ມັນຍັງບໍ່ຕັດເທື່ອ ອາດຈະໄຊເວ. ມັນລົງແລ້ວ. ເອ ລົງມາຢອກຊື່ໆຕິ. ແນ່ ຂຶ້ນໄປລະບາດນີ້ ຈັ່ງໃດ? ແນ່ ປິດຂຽວແລ້ວ ເຫັນບໍ່? ສັງເກດເບິ່ງເລີຍເນາະ ຖ້າເສັ້ນສີສົ້ມຕັດເສັ້ນສີຟ້າຂຶ້ນໄປ ມັນຈະກໍ່ໂຕເປັນເທຣນງາມໆ ຈົນກວ່າເສັ້ນໂຕນີ້ມັນຈະຫ່າງອອກຈາກກັນເດີ ເຫັນບໍ່? ຖ້າເສັ້ນມັນຫ່າງອອກ ແທ່ງທຽນມັນສູງເກີນໄປເນາະ ມັນຫ່າງອອກຈາກສອງເສັ້ນໂຕນີ້ ມັນຈະດຶງກັບລົງມາເນາະ. ຖ້າກໍລະນີທີ່ສອງເສັ້ນໂຕນີ້ຍັງຂະໜານກັນ ຍັງຢູ່ໃກ້ໆກັນ ແມ່ນໃຫ້ເຮົາຕາມເທຣນລົງມາກ່ອນເນາະ ຢ່າຟ້າວສວນມັນເນາະ ມີໂອກາດທີ່ຈະເປັນເທຣນ. ໂອເຄທຸກຄົນເນາະ ຖືວ່າຮອບນີ້ພັກເນາະ. ອາຈານ ຕັ້ງໃຈສຶກສາ. ເທົ່າໃດອາຈານ ເສັ້ນນີ້? ຊື່ຂອງມັນແມ່ນ Moving Average Double ເນາະ ສຳລັບທີມງານໃໝ່ເນາະ ເຂົ້າມາທີ່ FX Indicator ເນາະ ແລະ ພິມຄົ້ນຫາ Moving Average Double ເນາະທຸກຄົນເນາະ. ສອງເສັ້ນຄ່າສະເລ່ຍໂຕນີ້ເນາະ ບໍ່ໄດ້ມີການຕັ້ງຄ່າໃດໆເນາະ ສັງເກດເບິ່ງດີໆ. ຂ້ອຍນີ້ໃຊ້ເປັນປະຈຳຈົນລືມຫູລືມຕາເນາະ ສັງເກດໄດ້ເລີຍ. ມັນກໍໄດ້ຜົນຢູ່ ໃຊ້ເສັ້ນນີ້ນະ. ໄດ້ຜົນເນາະ ໄດ້ຜົນ ຂໍພຽງແຕ່ສັງເກດເປັນເນາະ. ມັນຈະບົ່ງບອກເຖິງແນວໂນ້ມເນາະ ບົ່ງບອກເຖິງເທຣນ ແນວໂນ້ມຊັດເຈນເລີຍ ເຫັນບໍ່? ຖ້າເສັ້ນມັນຕັດຂຶ້ນປຶບ ມັນຈະເປັນຂາຂຶ້ນເນາະ ຈວດໆໆຂຶ້ນໄປ. ເສັ້ນມັນຕັດລົງມາ ມັນຈະເປັນຂາລົງເນາະ ເຫັນບໍ່? ໂອ້ ສັງເກດເບິ່ງ ນີ້ ບໍ່ຍາກທຸກຄົນເນາະ. ເໝິດມື້ນີ້ນັ່ງຖ້າແຕ່ຈຸດທີ່ມັນຕັດກັນ ມັນຕັດປຶບ ເຮົາຕາມຊື້ ວິນແລ້ວກໍພັກ ມັນຕັດລົງມາ ເຮົາຕາມຂາຍ ວິນຂາຍໄມ້ໜຶ່ງ ເຮົາກໍພັກ. ເຮັດແບບນັ້ນນະ ນັ່ງເໝິດມື້ນີ້ ນັ່ງເຝົ້າຈົນມັນຕັດກັນນີ້ ມັນກໍຫຼາຍບ່ອນ ຫຼາຍບ່ອນຈຸດຕັດກັນຢູ່. ເຮົາມີກຳໄລແນ່ນອນເນາະ. ໃຜມີເວລາຫຼາຍກໍລອງເຮັດເບິ່ງເດີ. ເຊື່ອໂລດ ຄູນເງິນເອົາ ບໍ່ວິນໄມ້ທີໜຶ່ງ ຄູນເງິນ ບໍ່ວິນໄມ້ທີສອງ ຄູນເງິນ ເຮົາວິນແລ້ວກໍພັກ ນັ່ງລໍຖ້າອີກ ຈົນກວ່າມັນຈະຕັດລົງມາ ເຮົາກໍເຂົ້າອໍເດີອີກເນາະ. ມີໂອກາດສ້າງກຳໄລໄດ້ແນ່ນອນ. ໃນເມື່ອໄດ້ຕາມຂຶ້ນໄປ ຕ້ອງຕາມຊື້ ຕາມຊື້ໃຫ້ສຸດເນາະ. ຕາມລົງມາ ຕາມຂາຍກໍຕາມຂາຍໃຫ້ສຸດເນາະ ລັງເລບໍ່ໄດ້. ອາຈານ ຂໍເບິ່ງອີກໄດ້ດູ. ຮະ? ອີ່ຫຍັງເກາະ? ເມື່ອກີ້ອາຈານໃສ່ນະ. ຂໍເບິ່ງອີກດູ. ນີ້ໆໆ ໂຕນີ້ເນາະ ໂຕນີ້ ໂຕທີ່ຂ້ອຍຕິດດາວຢູ່ເທິງນີ້ເດີ. ໂອເຄ ແຄມຮູບໄວ້ເລີຍ. ດຽວກ່ອນເດີອາຈານ. ແຄມຮູບໄວ້ເລີຍເນາະ ຈັ່ງສະບາຍ. ໂອເຄ ໄປຝຶກນຳໃຊ້. ໄດ້ແລ້ວ ໄດ້ແລ້ວ. ທີ່ຈິງກໍມີຄລິບສອນນະ ຢູ່ໃນຢູທູບນະ ຂ້ອຍເຮັດຄລິບສອນໄວ້ຢູ່ແຕ່ດົນລະ. ໂອເຄ ຖືວ່າຮອບນີ້ໝານໆ ທຸກຄົນເນາະ ເຮົາກໍໄດ້ກຳໄລແລ້ວກໍພັກເນາະ ບໍ່ເອົາຫຼາຍ ໄດ້ 65 ຫຼຽນເນາະ ຮອບນີ້ເນາະ 65 ຫຼຽນ ຖືວ່າພໍໃຈລະ. ໂອເຄ ເອົາໄວ້ເປັນມື້ໜ້າທຸກຄົນເນາະ ດຽວຈະແຈ້ງລົງໄປວ່າຈະເປີດມີດຕິງໂມງໃດເນາະ. ເອົາ ຂອບໃຈທຸກຄົນທີ່ເຂົ້າຮ່ວມເດີ ໄດ້ກຳໄລແລ້ວກໍໄປຖອນເດີ. ໂອເຄ ບາຍບາຍທຸກຄົນ ບາຍບາຍ.